ເອົາຕຽງຊ່ອຍຫັ້ນ ເຮັດເຮືອນໃຫ້ຫັ້ນ. ເຈົ້າຫັ້ນບໍ່? ໂດຍ. ອໍ. ດີໃຈ ໂຄດດີໃຈແຫຼະ ອ້າຍບ່າວຕຽງຊ່ອຍຫັ້ນ ຄິດຈະບໍ່ມີຊີວິດຊິມີເຮືອນແຫຼະ ຄືເຂົາແຫຼະ ຂ້ອຍວ່າຫັ້ນ. ຝົນຕົກກໍພາລູກໄປ. ໂດຍ ສັງກະສີ. ໂດຍ. ກັບຜ້າວັດ. ໂດຍ. ໂອ້ ສ່ຳນີ້ກໍດີໃຈແລ້ວ. ດີໃຈແລ້ວ. ໂອ້ ຄັນໄດ້ຫຼັງໃໝ່ເດ້ ຍັງຊິບໍ່ເວົ້າໄດ້ນີ້ເນາະ. ໂອ້ ຂະໜາດເລີຍ ຄັນໄດ້ຫຼັງໃໝ່. ຈັກຊິອຸ້ມລູກແດ່ ຈັກຊິເຄື່ອງແດ່ເນາະ. ໂດຍ. ອ້າວ ແລ້ວກະເຂົ້າໄດ້ໃສ ຢູ່ເຮືອນມີຢູ່ບໍ່? ບໍ່ມີ ໝົດແລ້ວເຂົ້າຫັ້ນ. ເນາະ ເອົາຊະ ເອົາ. ອາກາດລົມໜາວເຢັນຈ້ອຍໆ ລົມເຢັນແຮງມື້ນີ້ພີ່ນ້ອງເນາະ ແຕກຕ່າງກັນກັບມື້ວານນີ້ ມື້ວານນີ້ຄຶ້ມໆ ແຕ່ວ່າບໍ່ເຢັນ ມື້ນີ້ບັດແດດອອກ ແຕ່ວ່າອາກາດບັດເຢັນ ບາດນີ້ພີ່ນ້ອງເນາະ. ເອົາ ເຮົາເປີດພາບມາພີ່ນ້ອງເນາະ ມາຢູ່ທີ່ອີກຄອບຄົວໜຶ່ງຢູ່ບ້ານສະທຶມ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດພີ່ນ້ອງເນາະ. ອັນນີ້ກໍຖືວ່າເປັນອີກຄອບຄົວໜຶ່ງ ໂອ້ ເນາະ ກ່ອນໜ້າກໍໄດ້ນຳເສື້ອຜ້າໜ້າແພມາມອບໃຫ້ທາງຄອບຄົວເພິ່ນຢູ່ພີ່ນ້ອງເນາະ ທາງພໍ່ນ້ອງເປວກັບພີ່ນ້ອງເອີຍ ແຕ່ວ່າບໍ່ໄດ້ເຂົ້າມານານແລ້ວເນາະ. ມື້ນີ້ມາເຫັນທາງແມ່ລູກອ່ອນເນາະ ຫຼືວ່າແມ່ລູກນ້ອຍ ນີ້ພີ່ນ້ອງເອີຍ ໂອ້ຍ ຍັງຊິໜາວແຮງເນາະ ເນາະ. ເອົາ ພີ່ນ້ອງເອີຍ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພົບເຈີກັນອີກຄືເກົ່າຄືເດີມເນາະ ທັກທາຍສະບາຍດີພີ່ນ້ອງ ບ່າຍໂມງເກືອບ 2 ໂມງແລ້ວໃນຕອນນີ້ພີ່ນ້ອງເນາະ. ເອົາ ມາຢ້ຽມຢາມຖາມຂ່າວເບິ່ງກ່ອນເນາະ. ເຂດນີ້ນີ້ທາງທີມງານເຮົານີ້ກໍໄດ້ຊ່ວຍເຫຼືອເບື້ອງຕົ້ນ ສ່ວນຫຼາຍກໍມີແຕ່ແນວຢູ່ແນວກິນເນາະ. ແຕ່ວ່າໜຶ່ງມາບ້ານເຮືອນຊານລ້ານແປ້ນເນາະ ພີ່ນ້ອງເບິ່ງພຸ້ນ ນີ້ກໍຍັງພີ່ນ້ອງເນາະ ຍັງບໍ່ມີ. ເອົາ ຫັ້ນແຫຼະເນາະ ກະເຮົາເຂົ້າໄປພູດໄປຄຸຍນຳກັນ ແລ້ວບໍ່ຊຽງກໍຈະນຳຖົງຍັງຊີບຈາກທາງພໍ່ຫົງຄຳເນາະ ຢູ່ທາງຕ່າງປະເທດ ຈະມາມອບໃຫ້ທາງເພິ່ນກ່ອນເນາະ ພີ່ນ້ອງເນາະ. ຈັກຊຸດຈັກໃດ ພໍໄດ້ຢູ່ໄດ້ກິນກັບລູກເຕົ້າລາວ ເພາະວ່າມີແຕ່ລູກນ້ອຍຊ້ຳພີ່ນ້ອງເອີຍເນາະ. ໂອ້ຍ ອາກາດກໍໜາວຊ້ຳ. ຈັ່ງໃດເນາະ ລູກບໍ່? ໂດຍ. ໂອ້ຍ ໂດຍໆ ເອົາ ສະບາຍດີເນາະ. ສະບາຍດີ. ທາງເຈົ້າຂອງເຮືອນເດີເນາະ ຈຳໄດ້ຢູ່ບໍ່? ສະບາຍດີເນາະ. ໃສນະ ຢູ່ນຳກັນຈັກຄົນມື້ນີ້? ມີແຕ່ລູກກັບລາວ ອ້າຍຂ້ອຍເພິ່ນໄປເອົາເຂົ້າຢູ່ບ້ານ ລາວຫັ້ນ. ໂດຍໆ ອັນວ່າ ເວົ້າຂໍໂທດນຳ ຄືອ້າຍເຈົ້ານະເອົາລາວນີ້ເນາະ. ໂດຍ. ອັນນີ້ບໍ່ເຮືອນ? ໂດຍ ເຮືອນລາວແຫຼະນີ້ເຫັນ. ປ້າ ໂພດອີ່ດອກນີ້ເນາະ. ເອົາ ໂທດເດີ ອັນນີ້ໜີບໃສ່ນີ້ ຄໍເສື້ອນີ້ ເອົາ ພໍໄດ້ຍິນສຳຜັດເນາະ. ໂດຍ. ທ້ອງບໍ່? ເອົາທ້ອງລູກອີກແລ້ວບໍ່? ຈັກເດືອນແລ້ວນີ້? 6 ເດືອນ. 6 ເດືອນ. ອັນຜູ້ນ້ອຍໆຫັ້ນກໍແມ່ນໄດ້ຫັ້ນເນາະ. ຜູ້ນັ້ນຈັກປີແລ້ວຜູ້ນ້ອຍນະ? 1 ປີ. 1 ປີແລ້ວ. ບັດນີ້ກໍທ້ອງອີກເນາະ. ໂດຍ. ເພິ່ນບໍ່ໄດ້ຄຸມຢາກຳເນີດເນາະພີ່ນ້ອງ. ຕອນຊະຈະຄຸມ ບໍ່ໄດ້ ລາວບໍ່ໄດ້ກິນຢາຄຸມບໍ່? ບໍ່ ລາວບໍ່ມີເງິນຈັກຊິໄປ ບໍ່ມີເງິນຊື້ຢາຄຸມ. ໂດຍ. ແມ່ນບໍ່ເນາະ ຢາຄຸມກໍບໍ່ໄດ້ຮອດແພງລະແສນນະ. ບໍ່ຮອດແພງ ກໍໄດ້ເງິນສ່ຳໜ້ອຍກໍຊື້ເຂົ້າ ພາລູກກິນ ພາເມຍກິນ. ແລະບໍ່ມີເວລາຊິໄປຫັ້ນແຫຼະ. ເອົາເບິ່ງລູກແດ່ເດີເນາະ. ອັນໃຫ້ທາງນ້ອງໆເພິ່ນອອກເມືອພຸ້ນກໍໄດ້ ເມືອເພິ່ນຫຼິ້ນກັນກ່ອນ. ພາກັນເມືອພຸ້ນກ່ອນເດີ ຈູເດີ. ຈູນີ້ຄືໄປເນາະ. ໂດຍ. ໃຫ້ເພິ່ນໄປ ໃຫ້ເພິ່ນໄປຫຼິ້ນພຸ້ນກ່ອນກໍໄດ້. ໂດຍ. ເປົາບໍ່ເຊື່ອເຢິງໄວ້ ຢ້ານເລີຍພີ່ນ້ອງ ຖ່າຍຄລິບຫຼາຍນີ້ ທ່ານເດັກນ້ອຍນີ້. ອັນນີ້ນັ້ນລູກເຈົ້າບໍ່? ໂດຍ. ຈັກເດືອນແລ້ວຊະອັນນີ້ນະ? 2 ເດືອນແລ້ວ. 2 ເດືອນແລ້ວ. ໂດຍ. ປ້າ ກໍຍັງ ຄອບຄົວຍັງນີ້ຢູ່ລະວ່າເນາະ. ບໍ່, ຂ້ອຍມາຈາກບ້ານປາເຊຍພຸ້ນ ມາຢ້ຽມອ້າຍກັບເອື້ອຍ. ເຈົ້າມາແຕ່ບ້ານປາເຊຍ? ໂດຍ. ເມືອງນອງພຸ້ນບໍ່? ໂດຍ. ໂອ້ ບ້ານປາເຊຍໃຫຍ່ບໍ່ຄືນ້ອຍ? ບ້ານປາເຊຍໃຫຍ່ຫັ້ນ. ປາເຊຍໃຫຍ່. ໂດຍ. ບ່າວຕຽງຊ່ອຍຫັ້ນ ເຮັດເຮືອນໃຫ້ຫັ້ນ. ເຈົ້າຫັ້ນບໍ່? ໂດຍ. ອໍ ເອົາ ຢ່າໄຫ້ລູກ ຢ່າໄຫ້ເດີ ຢ່າໃຫ້ເພິ່ນໄຫ້ເດີ. ລາວຢາກກິນນົມຊັ້ນບໍ່? ໂດຍ. ເອົາລູກກິນນົມກ່ອນກໍໄດ້ໄປ. ດຽວເຮົາຖາມທາງຜູ້ນີ້ກ່ອນກໍໄດ້. ອັນວ່າເຈົ້ານັ້ນ ທາງບ່າວຕຽງທອງຊ່ອຍເຮັດເຮືອນຊັ້ນບໍ່? ໂດຍ. ຢູ່ບ້ານປາເຊຍໃຫຍ່. ໂດຍ. ທາງໃດເດ້ ບໍ່ຊຽງກໍຄືວ່າເຄີຍເຂົ້າໄປຢູ່. ລາວເຮັດເຮືອນເລີຍບໍ່? ເຮັດເຮືອນເລີຍ ແລ້ວແລ້ວນີ້. ຕອນເຂົາມານັ້ນ ຂ້ອຍໃສ່ແຕ່ແພບັດ ເອົາຜ້າຫົ່ມໃສ່ແພບັດ. ຜົວເຈົ້າຊື່ຫຍັງ? ຊື່ລິງ. ແຕ່ເຫິງແລ້ວບໍ່ອັນນີ້ນະ? ໂດຍ. ນານເຕີບແລ້ວບໍ່ເຮັດເຮືອນນະ? ບໍ່ແມ່ນຢູ່ພູມໝາກມີ້ພຸ້ນບໍ່? ບໍ່ ຢູ່ບ້ານປາເຊຍເດືອນໜຶ່ງແລ້ວ ປະມານປີໜຶ່ງແລ້ວລະ ຈະຮອດແລ້ວ. ເພິ່ນເຮັດຊ່ອຍໃຫ້ ເພິ່ນເຮັດ ອໍ ບໍ່ມີກິນຢູ່. ບັດນີ້ກະມາຢ້ຽມທາງພໍ່ກັບແມ່ບໍ່ນີ້ນະ? ບໍ່ ຢ້ຽມອ້າຍ ແມ່ຕາຍປະຕັ້ງແຕ່ນ້ອຍ ເພິ່ນເລີຍມີແຕ່ຂ້ອຍກັບອ້າຍສອງຄົນ. ອ້າຍກັບ ຖືວ່າເອົາກັບຜູ້ນີ້ບໍ່? ໂດຍ. ອ້າຍຂ້ອຍເອົາຜູ້ນີ້. ໂອ້ ຜູ້ນີ້ເອື້ອຍ. ໂດຍ ມື້ນີ້ເຈົ້າມາຢ້ຽມອ້າຍຊັ້ນບໍ່? ອ້າຍເປັນຫຍັງນີ້ນະ? ບໍ່ລະ ບໍ່ເປັນຫຍັງ ດົນແລ້ວບໍ່ໄດ້ມາ. ອໍ ນຶກວ່າເຈັບໄຂ້ໄດ້ປ່ວຍ ມາຕັ້ງມາຢ້ຽມຢາມຊື່ໆເນາະ. ໂດຍ. ດົນບໍ່ໄດ້ມາກໍມາຢ້ຽມ. ເອົາ ຖືວ່າພົບເຈີຊະເນາະ ເຂດທາງບ່າວຕຽງທອງເຄີຍສ້າງບ້ານໃຫ້ເນາະ. ໂດຍ. ເປັນຈັ່ງໃດຊະ ບ້ານນັ້ນຍັງໂອເຄຢູ່ບໍ່? ໂອເຄ. ຜ່ານໄປ 1 ປີແລ້ວ ສົມມຸດຈະວ່ານະ. ເພາະບໍ່ຊຽງເຂົ້າໄປກໍສ່ວນຫຼາຍກໍມີແຕ່ເຂົ້າໄປບ້ານປາເຊຍນ້ອຍ. ຊ່ວຍເຫຼືອເບື້ອງຕົ້ນ ກໍມີຫຼາຍຄອບຄົວຢູ່ ໃກ້ຫັ້ນແຫຼະ. ຕິດໆກັນຫັ້ນແຫຼະເນາະ. ໂດຍ ຕິດກັນຫັ້ນ. ວັນນີ້ກໍ ອັນນີ້ກໍເນາະ ໂພດດີດອກອັນນີ້ພີ່ນ້ອງ. ບໍ່ຄືອ້າຍກໍໂພດໂພ ຝົນຕົກກໍຢູ່ບໍ່ໄດ້ ເນາະ. ລາວກໍຄືວ່າບໍ່ເຮັດໃໝ່ບໍ່ ຄືບໍ່ແນວໃດອັນນີ້ນະ? ບໍ່ມີເງິນຊິເຮັດຫັ້ນແຫຼະ. ອ້າຍແທ້ໆນີ້ບໍ່? ອ້າຍແທ້ ມີແຕ່ຂ້ອຍສອງຄົນຫັ້ນແຫຼະ ແມ່ຕາຍປະຕັ້ງແຕ່ນ້ອຍ. ໂອ້ ຢູ່ນຳກັນສອງຄົນເນາະ. ໂດຍ ຢູ່ນຳລຸງເພິ່ນ. ບັດນີ້ທາງອັນພີ່ສະໃພ້ເຈົ້ານີ້ ເອື້ອຍເຈົ້ານີ້ລາວເປັນຢູ່ບ້ານໃດຊັ້ນ? ຢູ່ບ້ານ ໂອ້ ຈັກບ້ານຫຍັງເຂົາເອີ້ນ ມາແຕ່ເມືອງນອງຄືກັນບໍ່? ໂດຍ ແຕ່ເມືອງນອງຄືກັນແຫຼະ. ດຽວຖາມທາງນ້ອງສະໃພ້ລາວກ່ອນພີ່ນ້ອງ ເພາະວ່າລາວເອົາລູກນີ້ໃຫ້ກິນນົມຢູ່. ລາວເວົ້າຫຍັງກໍບໍ່ເປັນ ເຫັນອ້າຍໃຫ້ຂ້ອຍໄປນຳ. ໂອ້ ເຈົ້າຍັງວ່າເວົ້າລາວໄດ້ເນາະ. ໂດຍ. ໂອ້ ເຄີຍຮຽນບໍ່ ໂຮງຮຽນລາວບໍ່? ບໍ່ຮູ້ຈັກ ບໍ່ໄດ້ເຄີຍຮຽນຊ້ຳ. ໂດຍ ບັດນີ້ອັນໃສມາກັບຜົວຊັ້ນບໍ່? ໂດຍ. ຜົວເຈົ້າຢູ່ໃສຊັ້ນ? ພຸ້ນ ຢູ່ເຮືອນຢູ່ພຸ້ນ. ອໍ ໄປກິນເຫຼົ້າ ຈັກກິນຫຍັງ ເຂົາຊວນກິນຫັ້ນ. ໂອ້ ໂດຍ ດຽວບັດນີ້ຊິກັບເມືອມື້ໃດບັດນີ້? ກັບມື້ນີ້ແຫຼະ ຕອນແລງຫັ້ນ. ກັບມື້ນີ້ເລີຍຊັ້ນບໍ່? ຊື່ແນວໃດເກາະ? ບໍ່ຊຽງລືມຖາມເລີຍ. ຊື່ຂ້ອຍນີ້? ໂດຍ. ນາງເຮືອງ. ຊື່ເດືອງ. ເຮືອງ. ເຮືອງ. ໂດຍ. ເອົາຊະເນາະ ຫຼາຍຄູ່ຫຼາຍຄົນພີ່ນ້ອງ ຖ້າຕິດຕາມໃນຊ່ອງຂອງທາງບໍ່ຕຽງນີ້ ອາດຈະເປັນເຄສທີ່ທາງທີມງານເຄີຍຊ່ອຍເນາະ ຊ່ອຍບ້ານເຮືອນຊານ. ແຕ່ກ່ອນໜ້ານັ້ນເປັນນີ້ໄດ໋ ໃນບໍ່ຕຽງຄືຊ່ອຍແບບ ເຮືອນຢູ່ກໍບໍ່ມີ ມີແຕ່ເອົາແພບັດຫັ້ນແຫຼະ ຄຸມອັນນັ້ນກໍແພບັດ ເຮັດນີ້ກໍແພບັດ ເພິ່ນເຫັນແລ້ວເພິ່ນໄປເຮືອນເພິ່ນຢູ່ບໍ່ ນີ້ບໍ່. ຝົນຕົກກໍພາລູກໜີ ບໍ່ມີຢູ່ ນອນນຳເຮືອນໝູ່ຫັ້ນ. ໂດຍ ແລະ ຈັງຫວະນັ້ນນະກໍແບບຢູ່ນຳກັນຈັກຄົນຕອນນັ້ນນະ? ມີແຕ່ຂ້ອຍກັບຜົວຫັ້ນສອງຄົນ ກັບລູກໂຕນັ້ນ. ເອົາ ໄດ້ລູກນຳກັນຈັກຄົນແລ້ວ? ສອງແຫຼະ. ຜູ້ນີ້ກໍຫາກໍໄດ້ອັນນີ້ເນາະ. ບັດນີ້ກໍໄດ້ເຮືອນກໍໂອເຄແລ້ວບັດນີ້ເນາະ. ຈັກຕົ້ນກໍເຮືອນເຈົ້າ ອັນເພິ່ນສ້າງໃຫ້? ຫຶ? ຈັກເສົາ? ບໍ່ມີເສົາ ຂ້ອຍປູກແນວນີ້ຊື່ໆ ເພິ່ນຊື້ໃຫ້ແພອັດນີ້ ກັບສັງກະສີເພິ່ນຊື້ໃຫ້. ອໍ ບໍ່ໄດ້ສ້າງໃໝ່ຊັ້ນບໍ່? ບໍ່. ອໍ ແຄ່ວ່າຕໍ່ເຕີມຊື່ໆເນາະ. ໂດຍ. ແຄ່ຊື້ຜ້າບັດໃຫ້ກັບສັງກະສີຫັ້ນບໍ່? ໂດຍ. ຈັກເສົາສະເຮືອນເຈົ້າ? ຈັກຕົ້ນ? ຫົກບໍ່ ຄືເກົ້າ? ຫົກ. ຫົກເສົາບໍ່? ເອົາໆ ເນາະ ນີ້ແຫຼະພີ່ນ້ອງ ບັງເອີນມາພົບເຈີ ເອົາໄປເອົາມາກໍເປັນຄົນຮູ້ຈັກກັນເນາະ ພວກກັບເຮືອນຫຼັງນີ້. ໃຊ້ແລ້ວລະບໍ່? ຍັງບໍ່ອີ່ມຢູ່ບໍ່? ໂພດແລ້ວອັນນີ້ເນາະ. ໂອ້ຍ ບໍ່ກ້າຫັນກ້ອງໄປໄດ໋ນີ້ພີ່ນ້ອງເອີຍ. ເອົາ ດຽວຈັກໜ້ອຍກ່ອນຊະເບິ່ງເນາະ. ເອົາ ຊີ້ແຫຼະພີ່ນ້ອງເນາະ ໄດ້ລູກຫຼາຍກໍລ້ຽງລູກເນາະ. ລ້ຽງເອົາແຫຼະ. ສອງຄົນແລ້ວທາງເຈົ້າເນາະ. ໂດຍ. ຊິເອົາອີກຢູ່ບໍ່? ບໍ່. ສັກແລ້ວ. ສັກຢາແລ້ວບໍ່? ໂດຍ. ສັກຢາຄຸມຮຽບຮ້ອຍແລ້ວເນາະ. ໂອເຄ ນີ້ ທາງນີ້ເດ້ຊະ ທາງນີ້ຍັງບໍ່ທັນສັກ ທາງນີ້ເນາະ ຍັງທ້ອງຢູ່. ຈັກຄົນແລ້ວເກາະ ລູກເຈົ້າ? ສາມ. ສາມກັບຜູ້ໃນທ້ອງນີ້ບໍ່? ສີ່ກັບຜູ້ໃນທ້ອງຫັ້ນ. ສີ່ກັບຜູ້ໃນທ້ອງ. ຍັງຊິເອົາອີກຢູ່ບໍ່ນີ້? ເພິ່ນບໍ່ຮູ້ຈັກ. ພໍໄດ້ເດີເນາະ ມັນຫຼາຍຄົນນີ້ລ້ຽງບໍ່ໄຫວນີ້. ເບິ່ງແດ່ ເຮືອນຊານກໍຊິລົ້ມແລ້ວນີ້ ມັນຊິລົ້ມທັບລູກແລ້ວຈັກໜ້ອຍ. ເອົາໆ ເນາະ ເບິ່ງກ່ອນຊະພີ່ນ້ອງເອີຍ. ບັດນີ້ກໍບໍ່ມີຕຽງຊ້ຳເນາະ ດຽວບໍ່ຊຽງຊິເອົາຖົງຍັງຊີບໃຫ້ເນາະ. ໂດຍ. ອັນຢູ່ພຸ້ນເຈົ້າເຮັດປູກມັນປູກຫຍັງຢູ່ບໍ່ ຢູ່ຊານ? ປູກມັນ. ເອົາລູກໄປນຳ ຍ່າງເອົາ ລົດກໍບໍ່ມີ. ເອົາ ຄັນວ່າມີເວລາໂອກາດກໍຊິຂຶ້ນໄປຢ້ຽມຢາມເດີ ໂດຍ ໄປເບິ່ງເທື່ອໜຶ່ງເນາະ. ໂດຍ. ເພາະວ່າອາທິດທີ່ແລ້ວນີ້ກໍເຂົ້າໄປຢູ່ ໄປກັບບ່າວລາວທັງທີມງານແຫຼະ ແຕ່ວ່າໄປມັນຄ່ຳກ່ອນກໍໄດ້ອອກມາ. ແຕ່ວ່າປາເຊຍກໍບໍ່ໄດ້ແວະຊ້ຳ. ເອົາ ດຽວຊິເອົາຖົງຍັງຊີບຝາກເດີ. ໂດຍ. ພໍໄດ້ເມືອຢູ່ໃນກິນໃນຄອບຄົວ ເວລາໄປເຮັດວຽກເຮັດງານເນາະ. ໂດຍ ຂອບໃຈເດີ. ກໍຢາກເບິ່ງຢູ່ເນາະ ບ້ານເຮືອນຊານນີ້ເປັນແບບໃດ ແຕ່ວ່າປ່ຽນສັງກະສີກັບຜ້າບັດແລ້ວເນາະ. ໂດຍ ດີໃຈ ໂຄດດີໃຈແຫຼະ ອ້າຍບ່າວຕຽງຊ່ອຍຫັ້ນ ຄິດຈະບໍ່ມີຊີວິດຊິມີເຮືອນແຫຼະ ຄືເຂົາແຫຼະ ຂ້ອຍວ່າຫັ້ນ. ຝົນຕົກກໍພາລູກໄປ. ໂດຍ. ໜຽວ. ແຕ່ວ່າເຮືອນນີ້ບໍ່ໄດ້ເຮັດໃໝ່ເນາະ ແຄ່ປ່ຽນກັບຫຍັງເກາະ ສັງກະສີ. ໂດຍ. ກັບຜ້າບັດ. ໂດຍ. ໂອ້ ສ່ຳນີ້ກໍດີໃຈແລ້ວ. ດີໃຈແລ້ວ. ໂອ້ ຄັນໄດ້ຫຼັງໃໝ່ເດ້ ຍັງຊິບໍ່ເວົ້າໄດ້ນີ້ເນາະ. ໂອ້ ຂະໜາດເລີຍ ຄັນໄດ້ຫຼັງໃໝ່ ເນາະ. ອາຍຸເທົ່າໃດແລ້ວເກາະ? 17 18 ລະ. 17 18 ປີ. ໂດຍ. ຜົວເດ້? ຜົວ 20 ແລ້ວ. ຜົວ 20. ໂດຍ. ກໍຫ່າງກັນແຄ່ 2 ປີໜຶ່ງເນາະ. ໂດຍ. ໂອ້ຍເນາະ ໄດ້ສັງກະສີກັບປ່ຽນອັນນີ້ຊິກໍຍັງດີໃຈແຮງໄດ໋ ສ່ຳນີ້ກໍເນາະ. ໂດຍ ດີໃຈແຮງ. ໂອ້ຍ ທາງບໍ່ຕຽງນີ້ໜ້າຈະເດີນທາງຂຶ້ນມາເຊໂປນ ໜ້າຈະເປັນມື້ອື່ນ. ທາງເບິ່ງ ຄັນວ່າເພິ່ນມີ ເຈົ້າວ່າເພິ່ນຊິໄປຢ້ຽມໄປຢາມເຈົ້າບໍ່ຈັກຈັ່ງກະ. ຄັນວ່ານັ້ນກະຢາກ ຄັນວ່າຂຶ້ນໄປເຊັ່ນນັ້ນກະຢາກໄປຢ້ຽມຢາມຢູ່ເທິງເຮືອນຊານເຈົ້າເດີ ມີໂອກາດຊິໄປເບິ່ງນຳ. ໂດຍ. ໂອ້ ເອົາ ມີຫຍັງຢາກບອກທາງບໍ່ຕຽງຢູ່ບໍ່? ຝາກຄວາມຄິດຮອດຄິດເຖິງລາວຢູ່ບໍ່? ຄິດຮອດແຫຼະ ເພິ່ນບໍ່ໄດ້ມາດົນແລ້ວ. ບໍ່ໄດ້ ເພິ່ນຝາກໃຫ້ໄປກວດອີໂກລູກນີ້ກະ 600,000 ປາຍພຸ້ນລະ. ໂອ້ ເພິ່ນໃຫ້ຕອນໄປກວດຫັ້ນ. ໂດຍ. ຂອບໃຈເດີ. ເອົາເນາະ ທາງບໍ່ຕຽງທອງພີ່ນ້ອງເອີຍ. ລາວກໍມາແຕ່ໄກ ມາແຕ່ເມືອງນອງ ຜູ້ບ້ານປາເຊຍເນາະ ເຂົ້າໄປໃນດຶກຊ້ຳ ປ້າ ໂດຍ ຄວັນຂີ້ຝຸ່ນນີ້ບໍ່ເວົ້າເຊັ່ນນະ. ເອົາ ດຽວມີແຕ່ວ່າເຮັດຈັ່ງໃດເນາະ ດຽວໄປເອົາເຄື່ອງຂອງແລ້ວມາວາງໄວ້ນີ້ ແລ້ວຈັ່ງ ອັນນີ້ຂອບມົກຂອບໃຈທາງຜູ້ໃຫຍ່ເພິ່ນເນາະ. ໂດຍ. ໄປ ເຮົາອຸ້ມລູກອຸ້ມເຕົ້າໄປລົດພຸ້ນແຫຼະເນາະ ໄປນຳກັນເນາະ. ເອົາເລີຍລູກເຈົ້າເລີຍ ຈັກໜ້ອຍລູກເຈົ້າຫານຳ ໄດ້ບໍ່? ໄປ ຄ່ຳຈັກໜ້ອຍກໍເມືອເນາະ. ໂດຍ. ເອົາ ເບິ່ງໄດ້ ລະວັງໄດ້ ພະລາດໄດ້. ເຈີແມ່ລູກນ້ອຍ ແລ້ວກໍເປັນລ່າມມື້ນີ້ ໄຄແດ່ຈັກໜ້ອຍພີ່ນ້ອງເນາະ ລາວເວົ້າລາວໄດ້. ຊິຫິ້ວໄດ້ບໍ່ເນາະ ພີ່ຍ່າງມາໃກ້ໆ ພີ່ກໍໄດ້ ເອົາ ເພາະວ່າບໍ່ເຊີງຊິເອົາອັນນີ້ ຜ້າຫົ່ມມີຢູ່ບໍ່ຢູ່ເຮືອນຈັກຜືນ? ບໍ່ມີ ຜ ພື້ນດຽວອ້າຍ. ພື້ນດຽວ. ບ່າວຕຽງຊື້ໃຫ້ຫັ້ນ. ໂດຍໆ ເອົາຊະ ດຽວໃຫ້ຄົນລະຊຸດເລີຍ. ໂອ້ຍ ອຸ່ນໄດ໋ນີ້ ຍາມໜາວຊ້ຳເນາະ. ໂດຍ. ເອົາ ດຽວບໍ່ຊຽງເອົາຜ້າຫົ່ມໃຫ້ຄົນລະຊຸດເລີຍ. ເອົາທາງນີ້ ເອົາກ່ອນເດີ ເອົາ. ໂອເຄ ເອົາ ອັນນີ້ເດີ. ຂອບໃຈ. ໂອ້ຍ ມີແຕ່ແມ່ລູກອ່ອນພີ່ນ້ອງເນາະ. ເອົາ ດຽວຈັ່ງຂຶ້ນໄປເທິງພຸ້ນເນາະ. ເອົາ ຈັບດີໆເດີ. ຈັກຊິອຸ້ມລູກແດ່ ຈັກຊິເຄື່ອງແດ່ເນາະ. ໂດຍ. ເອົາ ແລ້ວກະເຂົ້າເດ້ຊະ ຢູ່ເຮືອນມີຢູ່ບໍ່? ບໍ່ມີ ໝົດແລ້ວເຂົ້າຫັ້ນ. ເນາະ ເອົາຊະ ເອົາ ໄດ້ບໍ່? ໄດ້. ເອົາ ທາງນີ້ບາດນີ້. ໂອເຄ ໄປ ເຮົາບາດນີ້ຂຶ້ນໄປນັ່ງເທິງພຸ້ນເດີ. ເພາະຊ້ອນລົງນັ້ນໄປນະ. ໄປ ຄ່ອຍເດີ ຄ່ອຍເດີ. 2 ເດືອນລູກເຈົ້າເນາະ. ໂດຍ. ເອົາ ເພາະໃນເຍິງໄວ້. ໄປ ຂຶ້ນໄປນັ່ງເທິງເຮືອນພຸ້ນແຫຼະ. ຈູ້ ຈູ້ ຈູ້. ຊ້ອນລົງ. ເອົາ ອ້າຍຈັບໃຫ້ຂ້ອຍເຂົ້າ. ເອົາ ໂອເຄ ໄປ. ອໍ ມັນໄຫຼ ລະວັງເດີຫາເດີ. ໂອ້ຍ ບັນໄດຂຶ້ນກໍບໍ່ໄດ້. ໂອ້ຍ ລະວັງ ລະວັງລູກ ຕາຍຄັກຂ້ອຍບາດນີ້. ເອົາ ຢ່າຫຼອກເດີ ເບິ່ງເດີ ຂຶ້ນນີ້ເດີ. ໂອ້ ເອົາ ນັ່ງຮຽງໆກັນກໍໄດ້. ມາແຍກແຊ່ຫຍັງອັນນີ້ນະ? ໂດຍ. ຫອຍ ຫອຍຈູບ. ໂດຍ. ໄປ ໃສນີ້ ໝ່ອງຫຼັບໝ່ອງນອນຢູ່ໃສອັນນີ້? ນອນບ່ອນນີ້ເອີຍ. ບໍ່ ໄປວັດນີ້ເນາະ. ມັນຮົ່ວແລ້ວເຮືອນນີ້. ໂອ້ ມັນຮົ່ວຢູ່ແລ້ວນີ້ ປ່ອງລາຍສະລຶຢູ່. ອາເຢີ. ເບິ່ງເດີ ເອົາ ກັບເຂົ້າມາຢູ່ເນາະ. ໂດຍ. ເວລານອນນີ້ລົມພັດນີ້ມັນຄວາຍຢູ່ບໍ່ເຮືອນເຈົ້າ? ໂດຍ. ມັນແບບໃດມັນຄວາຍນະ? ບໍ່ ມັນຕີງແບບວ່າບຸບບັບບຸບບັບຊີ້ບໍ່? ໂດຍ. ສັງກະສີເດ້? ໂດຍ. ສັງກະສີນີ້ດັງແບບໃດ? ທອງ ທອງ ໂອ້ຍ ສັງກະສີນີ້ກະດັງແຮງ. ມັນດັງແບບໃດສັງກະສີເວລາລົມພັດນະ? ເອົາ ສຽງດັງ ລົມໜັກ ຢາພັດ. ຢາພັດ. ໂອ້ຍ ສະເນາະ ເອົ້າ ມັນດັງບຶ້ມບັ້ມບຶ້ມບັ້ມບໍ່? ໂດຍ. ຄືຄົນຄ້ອນເຄາະນີ້ເນາະ. ເອົາ ໂອ້ຍ ຫຍອກແມ່ລູກອ່ອນກ່ອນມື້ນີ້ພີ່ນ້ອງເນາະ. ອັນຢູ່ໃນຫັ້ນໝ່ອງນອນບໍ່? ໂດຍ. ອັນນີ້ຫ້ອງຄົວນີ້ເນາະ. ຫ້ອງຄົວ. ອັນທາງນີ້ເດ້ຊະ ໝ່ອງນັ່ງຫຼິ້ນ. ນັ່ງຫຼິ້ນ ຄັນແຂກມາກໍຢູ່ພີ້. ເອົາ ດຽວເບິ່ງຊະ ອັນ ເອົາ ດຽວເຈົ້າແກະນີ້ ເຈົ້າແກະນົມນີ້ເອົາໃຫ້ລູກເຈົ້າກ່ອນ ລາວຈັ່ງບໍ່ໃຫ້. ອ້າວ ແມ່ແກະເອົານົມ. ເອົາ ລອງແກະເບິ່ງຢູ່ຫະ ເຫັນບໍ່ນົມນະ? ແນ່ ແກະນະ ໃຫ້ລາວລູດກິນໂລດ. ເອົາເນາະ ກະເປັນຖົງຍັງຊີບທາງຜູ້ໃຫຍ່ໃຈບຸນເດີນ້ອງເດີ. ໂດຍ. ທາງພໍ່ຫົງຄຳ. ໂດຍ. ເພິ່ນຢູ່ຕ່າງປະເທດພຸ້ນແຫຼະເນາະ. ແມ່ນເບິດເລີຍແຫຼະເນາະ. ຫຼອດເຮຍບໍ່? ເຮຍແລ້ວ. ຕ້ອງເອົາເລີຍ. ເຈາະຫາໄມ້ບໍ່ມີບໍ່? ໂອ້ຍ. ເອົາເດ້ ເອົານຳນ້ອງເພິ່ນ. ໃນເຢິງໄວ້ ເອົາເຢິງໄວ້ກ່ອນ. ເອົາເຢິງໄວ້. ໂອເຄ ເອົາ ອັນນັ້ນກະມີແຕ່ແນວກິນໝົດເລີຍເດີ. ໂດຍ. ໃນຖົງນີ້ມີປາແດກ ແປ້ງນົວ ເກືອ. ໂດຍ. ພິກ ນ້ຳປາ ມາມ່າ ປາກະປ໋ອງເນາະ. ໂດຍ. ແລ້ວກໍກິນໝົດເລີຍ ແລ້ວກໍຜ້າຫົ່ມ ເຂົ້າ. ໂດຍ. ໂອ້ຍ ເອົາ ຖືວ່າ ເອົາ ຫຼາຍເຕີບຢູ່ດອກເນາະ. ໂດຍ. ອັນລືມຖາມ ຜູ້ຍິງບໍ່ຄືຜູ້ຊາຍລູກ? ຜູ້ຊາຍ. ຜູ້ຊາຍບໍ່? ໂດຍ. 2 ເດືອນປາຍເນາະ. ໂດຍ. ດີແລ້ວ ດີແລ້ວພີ່ນ້ອງເນາະ. ຕອນທີແລກຄິດມາກໍໜັກຢູ່ເດ້ ບາງອັນເອື້ອຍລາວເວົ້າລາວບໍ່ຄ່ອຍໄດ້ປານໃດແດ່. ໂດຍ. ໂອ້ ເດັກນ້ອຍບອກຍາກເນາະ. ເວົ້າຈູ້ໆ ແຕ່ເຫິງນີ້ເມື່ອຍເວົ້າແລ້ວເນາະ. ໄປ ຢ່າຫຼອກຢ່າເພິ່ນດອກ ເພາະວ່າເພິ່ນຢາກກິນຂະໜົມ ບໍ່ມີຂະໜົມມາແຈກ ພີ່ນ້ອງເອີຍ. ຢ່າຫຼອກ ເອົາ ດຽວ ອັນນ່າ ນັ່ງກ່ອນກໍໄດ້ ເອົາ. ລູກເຈົ້າເວົ້າຜູ້ນີ້ກະ ລູກ. ອໍ ຊົງຜົມເທ່ແທ້ນີ້ ດີນີ້ ຜູ້ຍິງບໍ່ຄືຜູ້ຊາຍນີ້? ຜູ້ຍິງ. ໂອເຄ ເອົາ ໃຫ້ເພິ່ນນັ່ງພັບພຽບແດ່ບາດນີ້ເນາະ. ເອົາ ຍິນດີທີ່ໄດ້ຮູ້ຈັກເດີ ຄັນມີເວລາຊິໄປຢ້ຽມໄປຢາມຢູ່ວັດປ່າເຊຍໃຫຍ່ເນາະ. ໂດຍ. ເພິ່ນກໍຝາກຄວາມຄິດຮອດຄິດເຖິງທາງບໍ່ຕຽງທອງເຮົາ ພີ່ນ້ອງເນາະ ວ່າໄດ້ຊົດຊ່ອຍ. ເອົາ ມີແຕ່ວ່າອັນນົບມື ເອົາ ພາກັນນົບມືກ່ອນ ໃຫ້ທາງເຈົ້າເປັນຕົວແທນຄົນດຽວກໍໄດ້ ຝາກຂອບມຸກຂອບໃຈທາງຜູ້ໃຫຍ່ໃຈບຸນເດີ ທາງພໍ່ຫົງຄຳ ອວຍພອນອວຍໄຊໃຫ້ເພິ່ນແດ່ເນາະ. ເອົາ ຂອບມົກຂອບໃຈເດີ ພໍ່ບຸນຄຳເອີຍ ທີ່ເຈົ້າຝາກເຄື່ອງມາໃຫ້ລູກ. ຂໍໃຫ້ຄິດສິ່ງໃດ ຂໍໃຫ້ປາດຖະໜາສິ່ງນັ້ນ. ຄວາມເຈັບເຈົ້າຢ່າໄດ້ ຄວາມໄຂ້ໃຫ້ເຈົ້າຢ່າມີ. ເຮັດທຸລະກິດຫຍັງກໍໃຫ້ຈະເລີນກ້າວໜ້າເດີ. ສາທຸ. ໂອ້ ເນາະ ເອົາ ຫັ້ນແຫຼະເນາະ. ອັນນີ້ເປັນທັງພີ່ສະໃພ້ເນາະ. ໂດຍ ທັງເອື້ອຍ ພີ່ນ້ອງ. ເອົາ ຈັ່ງວ່າກັນ ບາດນີ້ມີແຕ່ວ່າບໍ່ເຊັງຊິເດີນທາງໄປຕໍ່ກ່ອນເດີ. ໂດຍ. ເອົາ ໂອເຄເນາະ ສະບາຍດີ ຢູ່ດີມີແຮງ. ໂດຍ. ສະບາຍດີເນາະ. ໄປກ່ອນເດີເອື້ອຍເດີ. ໂດຍ ເອົາ ອັນປົດໄມນີ້ໃຫ້ບໍ່ເຊັງນີ້. ເຊື່ອແລ້ວ ລືມແລ້ວ ບໍ່ໃຊ່ໄມ. ເອົາ ຕາມນັ້ນແຫຼະເນາະ. ໂດຍ. ໄປພີ່ນ້ອງ ໂອ້ ລະວັງໄດ໋ນີ້ເນາະ. ໂດຍ ຂອບໃຈຫຼາຍໆເຈົ້າ. ເນາະ ເບິ່ງຫຼຸດເບິດແລ້ວນີ້ກະ. ຄັນຝົນຕົກກໍບໍ່ມີບ່ອນຢູ່ແລ້ວອ້າຍ. ຮຽບຮ້ອຍແລ້ວແຫຼະນີ້ເນາະ. ໂດຍ. ອ່ະ ໄປ ນັ້ນແຫຼະ. ອ່ະ ລົງມາລຸມໄປກ່ອນບາດນີ້. ເອົາ ອັນນີ້ກໍຖືວ່າເປັນອີກເຂດໜຶ່ງ ອັນນີ້ພີ່ນ້ອງເນາະ ຢູ່ຮິມທາງ ຜ່ານໄປຜ່ານມາຢູ່ຂົວເມືອເນາະ ທາງແວ່ຂຶ້ນໄປທາງເມືອງນອງ. ແຕ່ວ່າທາງທີມງານເຮົາກະເຈົ້າໜ້າທີ່ມາຕິດຕາມເນາະພີ່ນ້ອງເນາະ ກະໄດ້ພໍແລ້ວໄດ້ຢູ່ໄດ້ກິນນີ້ແຫຼະພີ່ນ້ອງເອີຍ ຊ່ວຍເຫຼືອເບື້ອງຕົ້ນທາງເລັກໆນ້ອຍໆ ເດັກນ້ອຍເນາະ ຄືເຂົ້ານ້ຳຊ້ຳປາແນວຢູ່ແນວກິນນີ້ ຈັ່ງໃດກໍຂາດແນ່ນອນ ອັນນີ້ພີ່ນ້ອງເນາະ. ເບິ່ງສະພາບເຮືອນຊານແດ່. ເອົາ ກໍຖືວ່າມື້ນີ້ໂຊກດີໄປເນາະ ພົບເຈີທາງເຂດທີ່ທາງບໍ່ຕຽງທອງເຮົາໄດ້ຊ່ວຍເຫຼືອເບື້ອງຕົ້ນໄປກ່ອນເນາະພີ່ນ້ອງເນາະ ຢູ່ບ້ານປ່າເຊຍໃຫຍ່ ຂຶ້ນກັບເມືອງນອງ ແຂວງສະຫວັນນະເຂດ. ແລ້ວວັນນີ້ເພິ່ນມາຢ້ຽມຢາມ ເພິ່ນກໍໄດ້ຍ່າງມາຫາບໍ່ຊຽງເນາະພີ່ນ້ອງເນາະ ກໍໄດ້ຖາມຄວາມຮູ້ຈັກນຳກັນ. ເອົາເນາະ ຄລິບນີ້ກໍເພິ່ນຝາກຄວາມຄິດຮອດຄິດເຖິງທາງບໍ່ຕຽງເດີເນາະ. ຍິນວ່າທາງບໍ່ຕຽງກໍວ່າຊິເດີນທາງຂຶ້ນມາເຊໂປນມື້ອື່ນວ່າຊັ້ນພີ່ນ້ອງເອີຍ. ດຽວຈັ່ງຕິດຕາມເບິ່ງນຳກັນເນາະ ຕາມທີ່ແຈ້ງມາ. ມາຢ້ຽມມາຢາມພີ່ນ້ອງທາງເມືອງເຊໂປນເຮົານຳເນາະພີ່ນ້ອງເນາະ. ໄປ ຄລິບນີ້ກໍຂອບມົກຂອບໃຈ ຂອບບຸນຂອບຄຸນທາງພໍ່ຫົງຄຳເດີເນາະ ຢູ່ທາງຕ່າງປະເທດ ພ້ອມຄອບຄົວເນາະ ທີ່ໄດ້ມີນ້ຳຈິດນ້ຳໃຈແບ່ງປັນເນາະ ແນວຢູ່ແນວກິນໃຫ້ທາງພີ່ນ້ອງເຮົາເນາະ. ຕອນນີ້ກໍຖືວ່າໄດ້ຮັບອີກສອງຄອບຄົວເນາະ. ຂໍໃຫ້ທາງພໍ່ຫົງຄຳ ແລະ ພາຍໃນຄອບຄົວ ຈົ່ງມີແຕ່ສຸຂະພາບຮ່າງກາຍແຂງແຮງ ວຽກງານທຸລະກິດກໍຂໍໃຫ້ປະສົບຄວາມສຳເລັດ ໂຊກໝານລ່ຳລວຍ ລ່ຳລວຍຕະຫຼອດປີ ແລະ ຕະຫຼອດໄປເດີເນາະ. ພ້ອມທັງພີ່ນ້ອງ FC ເຮົານຳກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ຄິດຫຍັງທຳຫຍັງກໍຂໍໃຫ້ປະສົບຄວາມສຳເລັດ ໃຫ້ລຸງເຮືອງຈະເລີນກ້າວໜ້າຕະຫຼອດປີ ແລະ ຕະຫຼອດໄປເນາະ. ເອົາ ຄລິບນີ້ລາໄປກ່ອນ ເດີນທາງໄປຕໍ່ອີກກ່ອນ. ບາຍບາຍເດີພີ່ນ້ອງເດີເນາະ ສະບາຍດີ. ໂອ້ ອາກາດລົມໜາວເຢັນຈ້ອຍໆເນາະ.